ແຫຼະ ເຮັດຈັ່ງໃດຊະ ມັນມາແບບວ່າຢູ່ໃນມືເຮົາແຫຼະຫັ້ນນະ ຄັນເຮົາຊິບໍ່ເຕັ້ນບໍ່ແລ່ນບໍ່ເຮັດກະ ໂດຍ ເປັນໄປບໍ່ໄດ້ອີກ. ໂດຍ ແມ່ນແຫຼະ ເຮົາຕ້ອງ ເຮົາແຫຼະ ເຂົາເພິ່ງເຮົາແຫຼະ ເພິ່ນມາພີ້ ເພິ່ນກະເພິ່ງເຮົາ ເວົ້າເປັນຄົງເລີຍ. ແມ່ນແຫຼະ ຄັນເຮົາຊິປະ ປະເພິ່ນກະບໍ່ໄດ້ ຊິປ່ອຍເພິ່ນກະ ມັນກະບໍ່ໄດ້ເນາະ. ໂດຍ ເພາະວ່າເພິ່ນມາພີ້ເພິ່ນກະບໍ່ຮູ້ຈັກໃຜ ໂດຍ ມີແຕ່ເຈົ້າເທົ່ານັ້ນທີ່ວ່າ ທີ່ເພິ່ນເພິ່ງໄດ້ກະ. ກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລພາລຸຍຄືເກົ່າພີ່ນ້ອງເອີຍ. ພົບເຈີກັນມື້ນີ້ກະຢູ່ທາງບ້ານນ້ອງດາວ ນ້ອງໄຊເພິ່ນເນາະພີ່ນ້ອງເອີຍ. ສະບາຍດີນ້ອງໃບ. ໂດຍ ບໍ່ໄດ້ໄປນຳພໍ່ບໍ່? ໄປແຕ່ເຊົ້າ ໄປແຕ່ເຊົ້ານີ້. ເຈົ້າຫາຊິມານີ້? ອໍ ມາແຕ່ດົນແລ້ວ. ໂດຍ ເປັນຈັ່ງໃດທາງພໍ່ເພິ່ນໄຄແດ່ລະບໍ່? ໄຄແດ່ແລ້ວເນາະ. ພໍ່ເພິ່ນຄົງມາແລ້ວພີ່ນ້ອງ. ໂດຍ ສະບາຍດີ. ມາແຕ່ໃສນະ? ມາແຕ່ສົ່ງເງິນເບຍເພິ່ນ. ອໍ ສົ່ງເງິນເບຍ. ເປັນຈັ່ງໃດໃນຫັ້ນ ຄືເຫັນເກັບກວາດ ຄືວ່າເຫັນພໍ້ເງິນຍັງໄໝ້ບໍ່ເບິດບໍ່? ມັນໄໝ້ບໍ່ເບິດບໍ່? ແມ່ນ ແຕ່ວ່າກໍໄໝ້ໄປນຳເນາະ. ແຕ່ວ່າຍັງໃບທີ່ເຮົາໃຊ້ໄດ້ກໍຍັງບໍ່? ເງິນ ບໍ່ມີເລີຍ. ເງິນຢູ່ໃນ ໄໝ້ເບິດເລີຍ ໄວແລ້ວເກັບ. ໂອ້ ເຮົາໄປຕາມມື້ຄືນນັ້ນນະ ເຮົາ ມັນຍັງໄດ້ ເຮົາໄປເອົາມື້ເຊົ້າ ມັນບໍ່ໄດ້ລະ ມັນໄໝ້ແຫຼະເນາະ. ໂດຍ ມັນເຂົ້າຕອນໃດກໍບໍ່ໄດ້ຄືເກົ່າແຫຼະຫຼາຍ. ກິນເຂົ້າກິນນ້ຳແລ້ວບໍ່ນະ? ກິນມາແລ້ວ ກິນນີ້ ກິນຢູ່ຮ້ານເຈ້ອາລົມດີເພິ່ນ. ໂດຍ ນ້ອງໄຊ ໄປໃສນ້ອງໄຊ? ໄຊ ໄປໃສ? ໄປນຳບ່າວລີ ບ່າວຕຽງ. ໂອ້ ໂດຍ ໂດຍ ໂດຍ. ໄປຢູ່ພຸ້ນລະ ຢູ່ເຊພຸ້ນລະ. ໂອ້ ໄປເຊເນາະ. ໂດຍ ນ້ອງໃບບໍ່ໄດ້ໄປເນາະ ພໍດີໝົດວຽກກະເປົາແປເລີຍ. ເຮັດໄດ້ຊະ ເລີ່ມຕົ້ນໃໝ່ເນາະ. ໂດຍ ໄອ້ນີ້ລະ ເລີ່ມຕົ້ນໃໝ່ ວ່າມັນຄົງໄງ. ໂດຍ ເຮັດໄດ້ຊະ ມັນເກີດຂຶ້ນແລ້ວ ສູ້ໆເອົານີ້ລະ ບໍ່ຢາກໃຫ້ມັນເກີດໃຜກະພີ່ນ້ອງເອີຍ ໃນເມື່ອມັນເກີດ ໜາວອີກມື້ນີ້ເນາະ. ໜາວແມ່ນ ຄືຝົນຊິຕົກ ວານນີ້ ອາກາດເຢັນ ວ່າຊິຂຸດນີ້ນະ ມື້ອື່ນກ່ອນ ມື້ນີ້ພັກຜ່ອນ ຂຸດຫ້ອງນ້ຳບໍ່? ໂດຍ ພັກຜ່ອນກ່ອນ ອັນນັ້ນກໍໄດ້ເນາະ. ໂດຍ ໂອ້ ເສົາກໍມາແລ້ວເນາະ. ໂດຍ ທາງລຸງໜວດເພິ່ນເອົາມາເນາະ. ໂດຍ ເກາະເຮັດເປັນສາມເສົາ. ໂດຍ ຄັນເຮົາມີ ຄັນມີງົບມີຫຍັງ ເຮົາກໍເກາະເຮືອນຄົວຝັ່ງນີ້ ເຮືອນເຈົ້າຈັ່ງແໜ້ນ. ໂດຍ ແມ່ນລະ ຄັນສົມມຸດເຈົ້າເຮັດຢູ່ຫ່າງພີ້ ເຮັດຕ່າງຫາກນີ້ ເຮືອນເຈົ້າມັນຊິໂຍກ. ໂດຍ ມັນເຊເລີຍ ມັນເຊ ຢ້ານມັນເຊ ແຕ່ນີ້ກະເຮືອນເຈົ້າຢາກໂຍກ. ຂ້ອຍເບິ່ງມັນເຊຢູ່ນີ້. ໂດຍ ແມ່ນ ນັ້ນແຫຼະ ຈັ່ງວ່າເອົາເສົາດິນນີ້ຍຶດເກາະ ເກາະລົງມາເປັນຫ້ອງນ້ຳ ໝ່ອງນີ້ເຮັດເປັນຫ້ອງນ້ຳເລີຍນີ້. ໂດຍ ຫຼືວ່າຊິເອົາທາງນີ້ເປັນຫ້ອງນ້ຳບໍ່ ຫຼືວ່າເອົາ ແຕ່ວ່າທາງນີ້ໄດ້ເປັນຫ້ອງນ້ຳຄັກ. ໄອ້ນີ້ບໍ່ໃຊ່ບັນຫາດອກ ເຮົາ ໂດຍ ໃຊ້ຂໍ້ງໍທໍ່ຢາງຕໍ່ມາກໍໄດ້. ນັ້ນແຫຼະ ເພາະວ່າເພື່ອເຮົາກໍ່ເຮົາຫຍັງກະ ໝ່ອງເຮົາອາບນ້ຳອາບຫຍັງ ມັນກໍຄົງທີ່ຢູ່ແລ້ວ. ໂດຍ ອັນສະໂຄກໝ່ອງເຮົານັ່ງເຮົາຫຍັງເນາະ. ໂດຍ ປະມານນີ້ ເຮົາກໍເກາະໄປພຸ້ນ. ພັກຜ່ອນກ່ອນມື້ນີ້. ພໍດີເລີຍເສົານີ້ເນາະ ບໍ່ໄດ້ ແມ່ນ ພໍດີ. ຂຸດນີ້ໄດ້ບໍ່ໄດ້ ຂຸດແລ້ວ ຂຸດລົງແລ້ວ ປະມານ 50 ເຊັນ ຂຸດລົງແລ້ວ. 3 ແມັດບໍ່ນີ້ ເນາະ 3 ແມັດປາຍພຸ້ນແຫຼະນີ້ເນາະ. ໂດຍ ແມ່ນລະ ຂຸດ 50 ເຊັນລົງ ແລ້ວກໍເທຄານບໍ່ ຄານນະ ມັນຄັກແໜ້ນເນາະ. ແມ່ນ ຄານນະ ເທແລ້ວ ຫ້ອງນ້ຳຕ້ອງເທແລ້ວ. ໂດຍ ຕ້ອງເທແລ້ວຫ້ອງນ້ຳ ຄານປະມານນີ້. ໂດຍ ວ່າສູງໂພດບໍ່ ບໍ່ໄດ້ ເຮົາຕ້ອງຂຸດລົງອີກໄດ໋ ຂຸດລົງ. ໂດຍ ແມ່ນລະ ເພາະວ່າ ເຮົາຕ້ອງເກາະຢູ່ປະມານນີ້ລົງໄປ. ໂດຍ. ແຊັກລົງໄປຈັ່ງຊີ້ເດ້ ເຮົາບໍ່ໄດ້ເອົາພຽງເດ້. ເຮັດເປັນຫ້ອງນ້ຳ ເຮັດຄືເຮືອນສາວມອນ. ໂດຍ. ແບບຄືເຮືອນສາວມອນນັ້ນແຫຼະ ງາມເນາະ. ໂດຍ. ເຈົ້າເຫັນນະບໍ່ ເຮືອນສາວມອນ? ເຫັນແລ້ວ. ເຫັນແລ້ວເນາະ. ໂດຍ. ເຫັນໃນໂທລະສັບແລ້ວ. ເຫັນໃນໂທລະສັບເນາະ. ໂດຍ. ງາມບໍ່? ງາມ. ຫ້ອງນ້ຳເພິ່ນໃຫຍ່ເດ້ ຫ້ອງນ້ຳ. ໂດຍ. ພັກເລີຍ. ພັກກ່ອນມື້ນີ້ ບໍ່ເຮັດກໍໄດ້ມື້ນີ້. ໂດຍ. ຊະເມື່ອຍກ່ອນພີ່ນ້ອງເອີຍ ເຮັດໄປກະຍັງບໍ່ມີເຫື່ອມີແຮງຢາກເຮັດຫຍັງດອກມື້ນີ້ພີ່ນ້ອງເອີຍ ຍັງເມື່ອຍຢູ່ເນາະ. ວ່າຊິໄປເບິ່ງລຸງຢູ່ໂຮງໝໍພຸ້ນນະ. ໂດຍ. ໂອ້ ເນາະ ພີ່ນ້ອງເອີຍ ຫຼາຍສິ່ງຫຼາຍຢ່າງເຂົ້າມາເດ້ ວ່າບຸນຄົງນີ້ກະ. ໂດຍ. ມື້ນັ້ນຍັງມ່ວນໄດ້ມື້ໜຶ່ງເນາະ. ໂດຍ. ມື້ໜຶ່ງສອງມື້ພີ່ນ້ອງເອີຍ ຂຶ້ນເຮືອນກຳລັງມີຄວາມສຸກມື້ໜຶ່ງ. ຕັ້ງແຕ່ລາວວ່າຕັ້ງແຕ່ກິນປາພຸ້ນເຈັບ. ໂອ້ ຕັ້ງແຕ່ກິນປາພຸ້ນເນາະ. ໂດຍ. ໄດ້ຍິນລາວເວົ້າຢູ່ວ່າຕັ້ງແຕ່ກິນປາ ແຕ່ວ່າໄດ້ທາງນ້ອງດາວເພິ່ນໄດ້ໄປຢ້ຽມແລ້ວບໍ່ແຕ່ເຊົ້າມານີ້? ໄປແລ້ວ. ເພິ່ນມາເພິ່ນວ່າແນວໃດຊະ? ວ່າໄຄໆແດ່ແລ້ວ. ໄຄໆແດ່ແລ້ວເນາະ. ໂດຍ. ອໍ ມີແຕ່ວ່າ ຢູ່ກ່ອນ ໃຫ້ເພິ່ນນອນພັກກ່ອນເນາະ. ໂດຍ ແມ່ນແຫຼະ. ນອນພັກກ່ອນ. ແບບວ່າລາວອອກແລ້ວແຕ່ຫ້ອງອັນນ່າ ສຸກເສີນຮະ. ໂອ້ ຢູ່ຫ້ອງສຸກເສີນເລີຍບໍ່ນີ້? ໂດຍ ແມ່ນແຫຼະ. ອໍ ວ່າໃນຫ້ອງສຸກເສີນໃສ່ ເນາະ ພີ່ນ້ອງ ໃສ່ອົກຊີແຫຼະເພິ່ນ ໃສ່ອົກຊີເລີຍ. ໂອ້ ສະແດງວ່າຕ້ອງໃຊ້ຄ່າໃຊ້ຈ່າຍຫຼາຍເດ້ນີ້ເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ເຮົາຍັງບໍ່ໄດ້ຈ່າຍຊ້ຳ. ຍັງບໍ່ໄດ້ຈ່າຍຊ້ຳ. ໂດຍ ແບບວ່າເຮົາເວົ້າ ມີຫຍັງກະເຈົ້າອັນນັ້ນເລີຍ ບໍ່ໄດ້ຄ່ອຍຈ່າຍຕາມຫຼັງເຮົາ. ແຕ່ວ່າຂ້ອຍຍັງມີວຽກຢູ່ບ້ານ ມີວຽກເນາະ. ໂດຍ. ກໍເລີຍວ່າເບິດສ່ຳໃດຈັ່ງວ່າກັນເນາະ. ນັ້ນແຫຼະ ເຮັດຈັ່ງໃດຊະ ມັນມາແບບວ່າຢູ່ໃນມືເຮົາແຫຼະຫັ້ນນະ ຄັນເຮົາຊິບໍ່ເຕັ້ນບໍ່ແລ່ນບໍ່ເຮັດກະ ໂດຍ ເປັນໄປບໍ່ໄດ້ອີກ. ໂດຍ ແມ່ນແຫຼະ. ເຮົາຕ້ອງ ເຮົາແຫຼະ ເຂົາເພິ່ງເຮົາແຫຼະ. ເພິ່ນມາພີ້ ເພິ່ນກໍເພິ່ງເຮົາ ເວົ້າເປັນຄົງເລີຍ. ແມ່ນແຫຼະ. ຄັນເຮົາຊິປະ ປະເພິ່ນກໍບໍ່ໄດ້ ຊິປ່ອຍເພິ່ນກະ ມັນກໍບໍ່ໄດ້ເນາະ. ໂດຍ. ເພາະວ່າເພິ່ນມາພີ້ເພິ່ນກໍບໍ່ຮູ້ຈັກໃຜ. ໂດຍ. ມີແຕ່ເຈົ້າເທົ່ານັ້ນທີ່ວ່າ ທີ່ເພິ່ນເພິ່ງໄດ້ ກະມີແຕ່ນັ້ນແຫຼະ ບໍ່ໃຫ້ນັ້ນເພິ່ນນັ້ນແຫຼະ. ເຮົາກະແບບວ່າເລື່ອງກັບທ່ານໝໍເພິ່ນວ່າ ອໍ ແບບວ່າໄຄຢູ່ຊະເນາະ. ໂດຍ ແບບວ່າມີຫຍັງກະເຈົ້າແລ່ນໃຫ້ແລເດີ. ໂດຍ ໄຄຢູ່ ຄັນ ຊິໃຫ້ກິນນ້ຳກິນໃນຫັ້ນນະ. ໂດຍ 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 ຄັກແລ້ວຊະ ຄັນຮູ້ຈັກທ່ານໝໍເພິ່ນເນາະ. ໂດຍ. ຄືວ່າແບບເຮົາໄປເລື້ອຍ ບາງເທື່ອກະເພິ່ນກະຈື່ພຸ້ນເດ້. ເພາະແບບແຕ່ເກົ່າເຮົາຮຽນ ໂອ້ ແບບວ່າຮຽນນຳກັນນະ. ໂອ້ ຮຽນນຳກັນ. ໂດຍ ແລ້ວເພິ່ນແບບຮຽນຈົບ ເຮົາລະຮຽນບໍ່ໄດ້ຈົບ. ໂດຍ. ນຳກັນວ່ານັ້ນ. ໂດຍ. ເຫັນໄອ້ເອົາເງິນອອກມາເຕັມຢູ່ ໄໝ້ບໍ່ເບິດເນາະ. ໂດຍ. ແບບມັນມີຢູ່ໃນເຂົ້າສານເຕັງບໍ່ ຫຼືວ່າຜ້າ? ໂດຍ ແມ່ນແຫຼະ ມີເຂົ້າສານເຕັງ. ອໍ ຢູ່ໃນເຂົ້າສານເນາະ. ໂດຍ ໂດຍ ເນາະ. ວ່າເຂົ້າສານເຕັງໄວ້ບໍ່ ບໍ່ຮູ້ນຳເພິ່ນແຫຼະ. ໂດຍ. ເຮົາກໍບໍ່ຮູ້ຄືກັນ. ຕັກອອກເບິດແລ້ວບໍ່ ເຂົ້າສານໃນກອງນັ້ນ? ຕັກມາແລ້ວ. ຕັກເອົາໄວ້ເກືອເປັດເກືອໄກ່. ໂດຍ ເອົາໄວ້ເກືອເປັດເກືອໄກ່ເນາະ. ໂດຍ. ເອົາໄວ້ກິນຄືຊິບໍ່ໄດ້ດອກ. ບໍ່ໄດ້ ມັນຂິວ. ຂິວ ພີ່ນ້ອງເອີຍ. ຊິລ້າງກໍລ້າງບໍ່ອອກແລ້ວ. ບໍ່ອອກ. ແລ້ວຜັກນີ້ບໍ່ໄດ້ອອກແລ້ວ ບໍ່ໄດ້ ບໍ່ອອກບໍ່? ນີ້ຜັກບົ້ງທີ່ຂ້ອຍຊື້ມາອອກເສີຍຫະ. ແຕ່ວ່າຜັກອັນນັ້ນມົດເອົາໄປໝົດແລ້ວ. ມົດເອົາໄປ ມົດ ຂ້ອຍເຫັນມົດຫຼາຍແລ້ວ ມົດ ໂດຍ ຫາມໄປເບິດແລ້ວ. ປົກກະຕິມັນກໍຕ້ອງປົ່ງແລ້ວ. ໂດຍ ແມ່ນ ເຫັນບໍ່ຜັກບົ້ງນະ ຄາວດຽວຫະ. ໂດຍ. ຂ້ອຍຊື້ໃຫ້ນ້ອງໄຊປູກ. ງຽບເຫງົາເລີຍມື້ນີ້ເນາະ ພີ່ນ້ອງ ກາຍເປັນສິ່ງທີ່ງຽບເຫງົາເລີຍ. ບໍ່ເຫງົາແລ້ວ. ໂດຍ. ເລື່ອງເປັນເຮັດໄດ້. ໂດຍ. ຖືວ່າວິດເຄາະ ວິດເຂັນ ວິດໂຊກ ໂດຍ ວິດເສົ້າໄປເນາະ. ໂດຍ. ໄໝ້ ຂ້ອຍກໍຕົກໃຈແລ້ວວານນີ້ ຄິດວ່າເຮືອນໄໝ້ນີ້. ໂດຍ. ບໍ່ ໄຟໄໝ້ ໄຟໄໝ້. ເອົ້າ ຂ້ອຍບໍ່ໄດ້ຄິດຊ້ຳໂຕນີ້ນະ. ໂດຍ. ຂ້ອຍບໍ່ໄດ້ຄິດຊ້ຳທາງນີ້ ເວົ້າບຸນຄົງນະ. ໂດຍ. ບໍ່ແມ່ນບໍ່ຄ່ອຍຕັ້ງເວົ້ານະ. ໂດຍ. ເພາະວ່າ ທາງບ່າວຕຽງເພິ່ນແຊັດເຂົ້າກຸ່ມວ່າ ພາລຸງເຈົ້າໄປຫາໝໍ ຫາຍໃຈບໍ່ອອກ. ໂດຍ ຂ້ອຍຄິດວ່າເປັນທາງລຸງເຈົ້າພຸ້ນ. ໂດຍ ເຈົ້າໂທມາເຫັນໄຫ້ກະປຶກະປິນະ. ໂດຍ ຂ້ອຍນະຄິດໄປພຸ້ນ ຂ້ອຍນະ ຄິດວ່າທາງລຸງເຈົ້າພຸ້ນ. ໂດຍ ເຫັນໄຫ້ຢູ່. ເຮົາກໍແບບເຫຼືອໃຈເລີຍ ແບບເບິ່ງເມືອຮອດບ້ານ ແບບເຫັນອັນເຮືອນນ້ອງສາວກໍມົນໝົດແລ້ວ. ໂດຍ ໄຟໄໝ້ ໄປຮອດພຸ້ນກໍຄືວ່າແຫຼະ ລຸງອີກຢູ່ພຸ້ນ. ໂດຍ ບໍ່ຮູ້ຊິເພິ່ງແລ້ວ ຈັກຊິເຮັດຈັ່ງໃດເນາະ. ໂດຍ ແມ່ນ ຄືທາງນີ້ກະ ເປັນ ບ່າວບຸນຄົງ ທາງນັ້ນກະອາໄສບ່າວບຸນຄົງ ພີ່ນ້ອງເອີຍ. ແມ່ນ ແລ່ນໜ້າແລ່ນຫຼັງຢູ່ເນາະ. ໂດຍ ກັນຄືທາງລຸງເຈົ້າເພິ່ນບັດຫາຊິມາຢູ່ເນາະ. ໂດຍ ເພິ່ນກໍບໍ່ຈັກທາງໄປ ພີ່ນ້ອງເອີຍ ຕ້ອງອາໄສບ່າວບຸນຄົງ. ແຕ່ລະເລື່ອງມັນຜ່ານ ແມ່ນ ເລື່ອງມັນຜ່ານໄປແລ້ວກໍຜ່ານ ດີແລ້ວ ອີຫຍັງມັນກໍດີຂຶ້ນ ພີ່ນ້ອງ. ເຮົາເກັບມາຄິດຢູ່ແຮງໂສກແຮງເສົ້າເນາະ. ແມ່ນແຫຼະ ແຕ່ວ່າກໍຊິຫຼາຍມື້ເຕີບຢູ່ດອກ ພີ່ນ້ອງເອີຍ. ຄິດກະຢ່າດອກ ຫາໃໝ່. ບໍ່ໄດ້ຄິດຫຍັງເດນີ້. ໂດຍ ແຕ່ລຸງອີ່ຕົ້ນເພິ່ນແບບວ່າ ເພິ່ນມາກໍຢາກໃຫ້ແບບວ່າຍິນດີນຳເພິ່ນ. ໂດຍ ມາບັດພໍ້ແນວນີ້ເນາະ. ໂດຍ ເພິ່ນກໍພໍ້ແນວນີ້. ບໍ່ ຕອນນັ້ນລາວມາຊຸດກ່ອນຫັ້ນ ແບບວ່າເຮົາບໍ່ໄດ້ຂຶ້ນເຮືອນໃໝ່ຂຶ້ນຫຍັງ ແບບວ່າມາຫຼິ້ນຊື່ໆໄດ້. ໂດຍ ນະ ອັນນີ້ແບບວ່າເຮົາຜູກຄໍຕໍ່ແຂນມາຫຍັງ. ໂດຍ ແບບວ່າຮີດຄອງຫັ້ນແຫຼະ. ໂດຍ ກໍຊິກ່ຽວນຳທາງນີ້ແດ່ເນາະ. ແມ່ນແຫຼະ ອັນນີ້ປຸບເຮັດເພິ່ນຫັ້ນແຫຼະ ເຮັດເຈັບ. ໂດຍ ມາຖາມເພິ່ນ ເພິ່ນວ່າກໍບໍ່ເຄີຍເປັນນະ. ອໍ ແຕ່ ເຄີຍເປັນເນາະ. ໂດຍ ແຕ່ບ້ານເພິ່ນກໍບໍ່ເຄີຍເປັນແບບນີ້. ໂດຍ ເປັນແບບນີ້ ເຮົາກໍຄິດຢູ່ ຕອນນັ້ນເຮົາຄິດຢູ່. ໂດຍ ພໍປຸບມື້ຄືນນີ້ອີກ ຖາມເພິ່ນຢູ່ ພວມແລງນະ ໄຄແດ່ແລ້ວບໍ່ ວ່າເພິ່ນກໍວ່າ ໂອ້ ຍັງບໍ່ດີຂຶ້ນເດີ ກໍບອກທາງເພິ່ນ ທາງອ້າຍລາວຢູ່ວ່າ ຄັນບໍ່ດີກະໄປນອນຢູ່ໂຮງບານກ່ອນເດີອ້າຍວ່າ ເພິ່ນວ່າ ລໍເຈົ້າມາກ່ອນ ເພິ່ນວ່າ. ໂດຍ ກໍເລີຍວ່າມາເຫັນທາງບ່າວຕຽງແຊັດເຂົ້າກຸ່ມວ່າ ພາລຸງນ້ອງໄຊມາຫາໝໍຢູ່ເຊໂປນເດີວ່າ ບັດຂ້ອຍນະບໍ່ໄດ້ຄິດຊ້ຳທາງນີ້ນະ. ໂດຍ ກໍຄິດວ່າກ່ຽວກັບທາງລຸງເຈົ້າພຸ້ນ. ໂດຍ ໂທມາເຫັນເຈົ້າໄຫ້ອະ ໂອ້ ຂ້ອຍຄິດໄປທາງນັ້ນພຸ້ນຂ້ອຍນະ ເວົ້າຈາກໃຈຂ້ອຍເລີຍ ຂ້ອຍບໍ່ຄິດເລີຍຕອນນີ້. ກຳລັງຊິນອນນະ. ໂດຍ ລົບກວນ ກະເຈົ້າ ບໍ່ໄດ້ລົບກວນແລ້ວ ກະດີແລ້ວທີ່ເຈົ້າໂທຫາເນາະ. ໂດຍ ກະເປັນຫ່ວງຢູ່ເນາະ. ຂອບໃຈຫຼາຍໆ. ໂດຍ ທາງທີມງານໝົດສູ່ຄູ່ສູ່ຄົນນີ້ແຫຼະ. ໂດຍ ເປັນກຳລັງໃຈໃຫ້ຕະຫຼອດ ຂອບໃຈຫຼາຍໆ. ກໍສູ່ຂ້ອຍກໍບໍ່ມີແນວຊິຊ່ອຍ ມີແຕ່ ໂດຍ ກຳລັງໃຈສູ້ໆນີ້ແຫຼະເນາະ. ໂດຍ ເລື່ອງມັນເກີດແຫຼະພີ່ນ້ອງເອີຍ. ຄຳວ່າເສຍຫຼາຍມັນກໍ ໂອ້ ໂຄດເສຍຫຼາຍເລີຍແຫຼະພີ່ນ້ອງເອີຍ ກວ່າຊິຫາມາຕັ້ງແຕ່ຈັກວ່າຈັກປີແລ້ວເນາະ. ໂດຍ ເພື່ອຊິຫາໄດ້ມາສ່ຳນີ້ ເພື່ອຊິຕັ້ງຕົນຕັ້ງໂຕ ສ້າງຕົນສ້າງໂຕໄດ້ພີ່ນ້ອງເອີຍ. ຕັ້ງແຕ່ລາວເປັນຜູ້ສາວ. ໂດຍ ເພິ່ນເອົາຜົວໄດ້ຈັກປີແລ້ວຊະ? 3 ປີ. 3 ປີເນາະ. ໂດຍ ຄືເຈົ້ານີ້ມີອ້າຍນ້ອງກັນຈັກຄົນ? ເຈັດທັງໝົດ. ເຈັດ. ໂດຍ ແຕ່ວ່າເສຍຜູ້ໜຶ່ງຍັງເຫຼືອ ແຕ່ວ່າອ້າຍນ້ອງຍັງຜູ້ອັນເຮັດເຮືອນເຮົານີ້ ອັນທີ່ວ່າຍັງເຫຼືອນີ້ນະ. ໂດຍ ຍັງເຫຼືອນີ້ກະຫົກຄົນ. ຫົກຄົນ. ຜູ້ຍິງ ອໍ ຜູ້ຍິງຫ້າ ຜູ້ຍິງສີ່ ຜູ້ຊາຍສອງ. ອໍ ເຈົ້ານີ້ເປັນຄົນທີຫ້າບໍ່ ຫຼືເປັນຄົນທີຫົກ? ທີຫ້າ. ຄົນທີຫ້າ. ໂດຍ ທີຫ້າ ທີຫົກນ້ອງຂ້ອຍໂຕເຮືອນລາວໄຟໄໝ້ນີ້. ອໍ ແລະຜູ້ທີເຈັດເດ້ຊະ? ຜູ້ທີເຈັດບໍ່? ໂດຍ ເສຍແລ້ວເດ້. ເສຍຄືເປັນ ອ້າຍ ບໍ່ແລ້ວ ເຈົ້ານີ້ຕ້ອງເປັນຄົນທີຫົກ ເພາະວ່ານ້ອງເຈົ້າຜູ້ນີ້ນີ້ເປັນນ້ອງຫຼ້າບໍ່? ລູກຫຼານ. ກໍຕ້ອງນ້ອງເຈົ້າຜູ້ເຮືອນໄຟໄໝ້ນີ້ຄົນທີເຈັດ. ແມ່ນ. ເຈົ້ານີ້ຄົນທີຫົກ. ແມ່ນ. ເຈົ້າຕິດກັບຜູ້ນີ້ແຕ່ວ່າ. ແມ່ນ. ອ້າຍເຈົ້າຜູ້ເສຍ ເພິ່ນເປັນອ້າຍແຕ່ວ່າ. ໂດຍ. ເຈັດຄົນເນາະ ສ່ຳກັນກັບຂ້ອຍເລີຍ. ໂດຍ. ເຈັດຄົນຂ້ອຍກະຍິງ ແຕ່ວ່າອອກເຮືອນຕ່າງໝົດ. ອໍ ມີແຕ່ເຮົາແຫຼະຢູ່ນຳພໍ່ແມ່. ອໍ ລ້ຽງພໍ່ແມ່. ເຮືອນຂ້ອຍກະຍິງສີ່ ຊາຍສາມ. ໂດຍ. ແຕ່ວ່າ ຍິງສີ່ຊາຍສາມ ໂອ້ ຄືກັນເລີຍ. ແມ່ນ. ຍິງສີ່ຊາຍສາມ ຂ້ອຍກະແບບມີເອື້ອຍມາເບິດ ແລ້ວກະຜູ້ຊາຍເບິດເລີຍຂ້ອຍນະ. ໂດຍ. ໄປຂຶ້ນເທິງເຮືອນນາວ ກິນເຂົ້າກິນນ້ຳ. ໂອ້ຍ ກິນມາແລ້ວຂ້ອຍນະ. ຢ່າແລ້ວ ມາລົບກວນເຈົ້າແຫຼະ ຢ້ານເຈົ້າຊິໄປວຽກແລ້ວເນາະ ຊິໄປຫາທາງລຸງພຸ້ນແຫຼະເນາະ. ເບິ່ງກ່ອນ 2 ໂມງ 3 ໂມງ ໄປແລ້ວເພິ່ນໜຶ້ງເຂົ້າໜຶ້ງນ້ຳ ເຮົາກໍໄປ. ອໍ ໂດຍ ໂດຍ ແລະຂ້ອຍກໍລົງພຸ້ນແຫຼະ ຊິໄປແວະໄປຢ້ຽມເພິ່ນຢູ່. ໂດຍ ເຈົ້າຊິໄປຈັກໂມງ? ປະມານ 4 ໂມງ. 4 ໂມງເນາະ. ໂດຍ ໂອເຄ ຖ້າຄັນເຈົ້າຊິລົງໄປແລ້ວ ເຈົ້າໂທຫາຂ້ອຍແດ່ເດີ. ໂດຍ. ດຽວຂ້ອຍຈະຊິໄປຢ້ຽມ ເພາະວ່າຂ້ອຍຍັງບໍ່ຮູ້ຫ້ອງເພິ່ນຢູ່ຫັ້ນນະ. ໂດຍ. ໄປພ້ອມເຈົ້າໃຄແດ່ ຈັ່ງບໍ່ຍາກ. ໂດຍ. ໂທຫາກັນເນາະ. ໂດຍ. ເຈົ້າລົງໄປຮອດວຽງໄຊ ເຈົ້າໂທຫາຂ້ອຍເດີ. ໂດຍ. ຂ້ອຍພັກຢູ່ວຽງໄຊຫັ້ນແຫຼະ. ໂດຍ. ພໍດີກະຊິລົງໄປຖ້າບ່າວບຸນຄົງຢູ່ວຽງໄຊພຸ້ນແຫຼະພີ່ນ້ອງເອີຍ. ຊິໄປຢ້ຽມທາງອ້າຍເດີມເພິ່ນຢູ່ເນາະ. ມື້ເຊົ້ານີ້ກໍມາບໍ່ໄດ້ແວະຢ້ຽມຫາທາງອ້າຍເພິ່ນເລີຍພີ່ນ້ອງເອີຍ. ໂອເຄຊະ ກັບກ່ອນເດີ ບ່າວບຸນຄົງເດີ. ໂດຍ. ໂດຍ ສະບາຍດີເດີ ສູ້ໆເດີ. ໂດຍ. ໂດຍ. ຂອບໃຈຫຼາຍໆ. ໂດຍ. ໄປ.